ການຝຶກອົບຮົມຜູ້ນຳໄວໜຸ່ມໃນແຂວງໄຊຍະບູລີ ເພື່ອເປັນນັກຄົ້ນຄວ້າວິໄຈແບບມີສ່ວນຮ່ວມ. ສະມາຄົມພັດທະນາເດັກ ແລະ ໄວໜຸ່ມລາວ ຫຼື ລາວຊີດາ ໄດ້ຈັດການຝຶກອົບຮົມໃຫ້ໄວໜຸ່ມໃນແຂວງໄຊຍະບູລີ ເພື່ອເສີມສ້າງຄວາມຮູ້ ແລະ ທັກສະການເປັນຜູ້ນຳໃນການດຳເນີນການຄົ້ນຄວ້າແບບມີສ່ວນຮ່ວມ, ໂດຍເນັ້ນໃສ່ສີ່ປະເດັນຫຼັກ: ການສ້າງວຽກເຮັດງານທຳ, ການພັດທະນາທຸລະກິດທ້ອງຖິ່ນ, ສຸຂະພາບຈະເລີນພັນ ແລະ ການນຳໃຊ້ສູນບໍລິການປະຕູດຽວ. 4 ວັນແຫ່ງການຮຽນຮູ້ ບໍ່ແມ່ນພຽງແຕ່ການຝຶກອົບຮົມເທົ່ານັ້ນ, ແຕ່ຍັງເປັນໂອກາດໃຫ້ໄວໜຸ່ມໄດ້ປຶກສາຫາລືກັນກ່ຽວກັບຊຸມຊົນຂອງຕົນ ແລະ ເປັນເວທີໃຫ້ພວກເຂົາໄດ້ສະແດງສັກກະຍະພາບ ເພື່ອເປັນຜູ້ນຳໃນການພັດທະນາຊຸມຊົນ. ພວກເຮົາກຳລັງຮ່ວມກັນສ້າງ 21 ນັກຄົ້ນຄວ້າໄວໜຸ່ມ ເພື່ອຮ່ວມສ້າງການພັດທະນາທີ່ທົ່ວເຖິງ ແລະ ຍືນຍົງໃນແຂວງໄຊຍະບູລີ. ຂອບໃຈສຳລັບການສະໜັບສະໜູນ. ຢ່າລືມກົດຕິດຕາມເພື່ອຮ່ວມເດີນທາງໄປກັບລາວຊີດາເດີ້.